າຍດີເນາະ ທຸກໆທ່ານທີ່ເຂົ້າມາຊົມເກມການແຂ່ງຂັນ ທາງໄລຟ໌ທາງເພຈແມ່ນເຮົາຕິດລິຂະສິດເນາະ ລິຂະສິດຂອງເພງຊາດ ສັນຍານເລີຍຕັດໄປ ເຮົາຕ້ອງຂໍອະໄພທຸກທ່ານດ້ວຍເນາະເຈົ້າ. ເອົາ ມາຊົມເກມການແຂ່ງຂັນກັນຕໍ່ WUIG ພົບທີມຈາກເຈົ້າພາບເນາະ ໂປຣຕຸເກດ ບານຢູ່ທີ່ເຂົ້າໃນມາ ເອກະລາດ ເອົາ ເຂົ້າໄປ ຕົບອອກໄປທາງດ້ານຂວາ ໂນ່ໃຫ້ເສັ້ນໜ້າມາ ຜ່ານເຂົ້າມາແຖວສອງ ຍັງຕິດບລັອກຜູ້ຫຼິ້ນຂອງທາງດ້ານເອສໂຕເລຍ ເອສໂຕເລຍນະ. ນີ້ເປັນບານເຕະມຸມຂອງດ້ານ WAG ເຂົ້າມາກົດໄລກົດແຊໄປແດ່ເນາະເຈົ້າ. ທາງເພຈເຮົາມີບັນຫາ ໄລຟ໌ສົດຕິດເພງຊາດເນາະ ເປັນລິຂະສິດເພງຊາດນະເຈົ້າ ຕ້ອງຂໍອະໄພດ້ວຍເຈົ້າ. ເປີດເຂົ້າມາທີ່ໜ້າປະຕູ ອອກຫຼັງໄປ ເປັນບານຕັ້ງເຕະຈາກໜ້າປະຕູຂອງດ້ານເອສໂຕເລຍ. ສະກໍຍັງ 0 ປະຕູຕໍ່ 0 ນະເຈົ້າ. WAG ມາໃນຊຸດເກັ່ງເນາະ ຊຸດສີສົ້ມ ບານຢູ່ທີ່ຜູ້ຫຼິ້ນຂອງທາງດ້ານໂປຣຕຸເກດ ໃຫ້ປ່ຽນຟາກອອກມາ ໃຫ້ຂຶ້ນໜ້າໄປ ບານຍັງດັກໄວ້ໄດ້ ນິວ ແຟງຍາດບານມາໄດ້ ແຟງລາກເຂົ້າໃນ ແຟງ ແຟງຕົບໄປເອງ ແຟງແຫວກສອງ WAG ຍັງນຳຊ່ອຍກັນໄດ້ເນາະ ສຳລັບເອສໂຕເລຍ ເອສໂຕລິວນະ ຂໍອະໄພ ເອສໂຕລິວ ທີມຈາກໂປຣຕຸເກດ ໃຫ້ມາ ແຟງຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານໂປຣຕຸເກດ ເຄຍຍາວຂຶ້ນໄປສຳລັບນິວ ສະໜາມຄ່ອນຂ້າງໄກເນາະ ເຮົາຊູມເຂົ້າໄປ ເຮົາຊູມແລ້ວນະເຈົ້າ. ຖ້າຊູມເຂົ້າໄປຕື່ມອີກ ເຮົາຈະໝູນກ້ອງບໍ່ທັນບານເນາະ. ເຮົາຕ້ອງຂໍອະໄພທຸກທ່ານດ້ວຍເນາະ ທີ່ທາງເພຈເຮົາໄລຟ໌ບໍ່ສາມາດໄລຟ໌ໄດ້ ເພາະວ່າຕິດລິຂະສິດເພງຊາດນະເຈົ້າ. ເຮົາເລີຍຕ້ອງມາໄລຟ໌ທາງເພຈເຟສບຸກຂອງໂຄດເສຍ. ບານຢູ່ທີ່ ຜ່ານເຂົ້າມາທີ່ແຖວສອງ ບານທີ່ເອກະລາດ ເອກະລາດເຂົ້າຂວາ ເອກະລາດຍິງເປັນປະຕູ. ໂອ້ WAG ໄດ້ປະຕູທີໜຶ່ງຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ 1 ປະຕູຕໍ່ 0. WAG ຂຶ້ນນຳເອສໂຕລິວໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7. 1 ປະຕູຕໍ່ 0 ເນາະ WAG ຂຶ້ນນຳເອສໂຕລິວໄປ ຈາກການຍິງຂອງໝາຍເລກ 7 ເອກະລາດ. ຍ້ອນຄືນຫຼັງໄປ ຜູ້ຫຼິ້ນຂອງດ້ານໂປຣຕຸເກດ ໃຫ້ອອກມາທາງດ້ານຊ້າຍ. ຂຶ້ນນຳໄວເນາະ ສຳລັບ WAG. ນິວບານດຽວຂຶ້ນມາ ບານຢູ່ທີ່ໄທເກີ ໄທເກີຕັດບານມາໄດ້ ໄທເກີໄປເອງລູກນີ້ ໄທເກີຕັດເຂົ້າໃນ ໃຫ້ອອກໄປທີ່ອະນຸສັກ ອະນຸສັກ ອະນຸສັກຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງເອສໂຕລິວ ແຕ່ຍັງກັບຄືນມາໄດ້. ສານມາ ບານຢູ່ທີ່ ຊິວ ຍິງ ໂອ້ໂຫ ຍັງຕິດບລັອກ ຜູ້ເລ່ນຂອງດ້ານເອສໂຕຣິວ ໂອ້ ຍັງເກືອບເປັນລູກທີສອງເນາະ. ບານຢູ່ທີ່ອະນຸສັກ ໂອ້ ກຳມະການໃຫ້ເປັນບານຟຣີຄິກຂອງດ້ານ WIG ໃສ່ຟຣີຄິກໜ້າປະຕູເນາະ. 1 ປະຕູຕໍ່ 0 ເນາະ WIG ຂຶ້ນນຳທີມເຈົ້າພາບຈາກໂປຣຕຸເກດ ເອສໂຕຣິວ ໄປ 1 ປະຕູຕໍ່ 0 ເປັນການຍິງຂອງເອກະລາດເນາະ ໝາຍເລກ 7. ເຮົາມາເບິ່ງຟຣີຄິກຂອງເອກະລາດລູກນີ້ເນາະ ວ່າຈະມີປະຕູທີສອງເກີດຂຶ້ນຫຼືບໍ່. ເຮົາມາເບິ່ງກັນເນາະ ເອກະລາດ ກັບຕັນທີມ ໂອ້ ຍິງອອກຫຼັງໄປ ເປັນບານຕັ້ງເຕະຈາກໜ້າປະຕູ ເອສໂຕຣິວ. ສະບາຍດີ 700 ຄົນເນາະ. ເຮົາແຊໄປແລ້ວ ເຮົາເຮັດແຊໄວ້ເບິດແລ້ວເນາະ ເອົາເພຈມາແຊແລ້ວ ເພຈແຊບໍ່ໄດ້ເທົ່ານັ້ນເຈົ້າ ຖືກລະງັບຊົ່ວຄາວ. ໃຫ້ອອກມາໝາຍເລກ 88 ໃຫ້ເຂົ້າກາງໄປ ບານຢູ່ທີ່ຜູ້ຫຼິ້ນຂອງດ້ານເອສໂຕຣິວ ຈາກເຈົ້າພາບໂປຣຕຸເກດ ໂຍນຍາວຂຶ້ນມາ ບໍ່ຜ່ານບອນ. ບານຢູ່ທີ່ໄທເກີ ໄທເກີລາກຂຶ້ນມາໃສ່ແທງ ຈະໃຫ້ຄິວ 15 ຍັງໄປບໍ່ໄດ້. ບານທີ່ຜູ້ຫຼິ້ນເອສໂຕຣິວ ໝາຍເລກ 30 ຈະໄປຖືກລຸມສອງ ຍັງໄປບໍ່ໄດ້. ກຳມະການໃຫ້ເປັນບານທຸ່ມຂອງ WIG. ປາເຂົ້າໄປ ບານຢູ່ທີ່ໝາຍເລກ 15 ຄິວ ຄິວໄປ ຄິວ ໂອ້ໂຫ ຕົບເຂົ້າໄປ ຄິວໄປ ຍິງ ເປັນປະຕູ WIG ໄດ້ປະຕູທີສອງ ຈາກການຍິງຂອງໝາຍເລກ 15 ຄິວ ມາໂຊກນຳໃສ່. 2 ປະຕູຕໍ່ 0 ເນາະ WIG ຂຶ້ນນຳເອສໂຕຣິວໄປ ຈາກການຍິງຂອງໝາຍເລກ 15. ສະບາຍດີ 1,100 ຄົນນະເຈົ້າ ເຂົ້າມາກົດໄລກົດແຊອອກໄປໃຫ້ແດ່ເຈົ້າ. ແທັກພີ່ນ້ອງຊາວລາວໃຫ້ຮັບຊົມນຳກັນນະເຈົ້າ. ໂອ້ໂຫ ສຳລັບນັດຊິງຊະນະເລີດໃນນັດນີ້ ຕອນນີ້ເອກະລາດຍັງນຳສະກໍເນາະ ດາວຊັນໂວ ຍັງຂຶ້ນນຳດາວຊັນໂວຢູ່ 17 ປະຕູ. ສ່ວນທີມຂອງເອສໂຕຣິວຍັງຍິງຢູ່ 15 ປະຕູ ຫ່າງກັນ 2 ປະຕູເນາະ. ປະຕູແອັດຊິດແມ່ນ 3 ປະຕູນະ ສຳລັບແອັດຊິດ. ໄປທີ່ໜ້າໂກນຍິງ ໂອ້ ເປັນປະຕູ ໂອ້ໂຫ ເອສໂຕຣິວໄດ້ປະຕູຕີໄຂ່ແຕກ ນຳຂຶ້ນມາ 2 ປະຕູຕໍ່ 1. 2 ປະຕູຕໍ່ 1 ເນາະ ເອສໂຕຣິວນຳມາຕີໄຂ່ແຕກ WIG ຂຶ້ນມາ 2 ປະຕູຕໍ່ 1. ເປີດຍາວຂຶ້ນມາໂນ່ ເອົ້າ ສະກັດ ຜິດຈັງຫວະ ໂອ້ໂຫ ຍັງສະໄລສຽບດັກໄວ້ໄດ້ເນາະ ສຳລັບຜູ້ຫຼິ້ນຂອງເອສໂຕຣິວ ຍັງເຄຍຂຶ້ນມາບໍ່ວິດ ເຂດອັນຕະລາຍ ບານຢູ່ທີ່ໄທເກີ ໄທເກີໄປຜູ້ດຽວແລ້ວ ໄທເກີຕັດສິນໃຈຍິງເອງ ເຂົ້າມືຜູ້ຮັກສາປະຕູ. ແລະ ບານຍັງຢູ່ທີ່ແບັກຊ້າຍຂອງທາງດ້ານເອສໂຕຣິວ. ຂຶ້ນມາໝາຍທີ່ໝາຍເລກ 30 ເອສໂຕຣິວ ເປີດຍາວຂຶ້ນໜ້າໄປ ຍັງບໍ່ຜ່ານໂນ່. ມາທີ່ເທເກີ ນິວ ຫັກອອກມາຈັງຫວະໜຶ່ງ ນິວ ດີດຂຶ້ນໜ້າມາ ບານຢູ່ທີ່ຄິວ ຈະໄປແຕ່ຖືກດັກໄວ້ໄດ້. ເປັນບານທຸ່ມຂອງທາງດ້ານເອສໂຕຣິວ ທຸ່ມຍາວຂຶ້ນມາ ໝາຍເລກ 30 ກັບຄືນຫຼັງໄປ 2 ປະຕູຕໍ່ 1 ເນາະ. WAG ຍັງນຳເອສໂຕຣິວຢູ່ 2 ປະຕູຕໍ່ 1. ເປີດເຂົ້າກາງມາ ບານຢູ່ທີ່ຜູ້ຫຼິ້ນຂອງດ້ານເອສໂຕຣິວ ໝາຍເລກ 11 ເປີດຍາວເຂົ້າໄປເຖິງຜູ້ຮັກສາປະຕູ ອາເລັກ ໃຫ້ມາທີ່ແຟງ ແຟງປ່ຽນອອກໄປທາງດ້ານຂວາ ໃຫ້ເຂົ້າມາໃນ ໜຶ່ງສອງ ກັບຄິວ 15 ຄິວ 11 ໄປແລ້ວລູກນີ້ ຄິວ ຄິວ ຜ່ານເຂົ້າມາແຖວສອງ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານເອສໂຕຣິວ ຈາກປະເທດໂປຣຕຸເກດ 2 ປະຕູຕໍ່ 1 ເນາະ. WAG ຍັງຂຶ້ນນຳເອສໂຕຣິວຢູ່. ມາເບິ່ງບານເຕະມຸມຂອງ WAG. ສະບາຍດີ 1,900 ກວ່າຄົນນະເຈົ້າ ທີ່ເຂົ້າມາຮັບຊົມ. ເຂົ້າມາແລ້ວກົດໄລກົດແຊໃຫ້ພີ່ນ້ອງຊາວລາວເຮົາໄດ້ຮັບຊົມກັນນະເຈົ້າ. ເປີດຍາວເຂົ້າມາເຖິງແຟງ ເອົາບານລົງໄດ້ ແຟງຈະຫັກເຂົ້າໃນ ແຟງຈະໄປ ຍັງຖືກລຸມສາມເນາະ. ໃຫ້ເຂົ້າກາງມາ ໂນ່ ຈັງຫວະດຽວ ອອກຫຼັງໄປ. ເປັນບານຕັ້ງເຕະຂອງເອສໂຕຣິວ. ມີການປ່ຽນໂຕຜູ້ຮັກສາປະຕູເນາະ ສຳລັບເອສໂຕຣິວ. ຕອນນີ້ກໍແລ້ວເນາະ ລູກແອັດຊິດແມ່ນສາມປະຕູ ຈະທຳລາຍສະຖິຕິຕົວເອງໄດ້ບໍ່ ຄືປີທີ່ຜ່ານມາເນາະ. ໄດ້ເປັນດາວຊັນໂວ ຍິງໄດ້ 21 ປະຕູໃນປີທີ່ຜ່ານມາ. ກຳມະການໃຫ້ພັກກິນນ້ຳກ່ອນເນາະ. ຖ້າທ່ານໃດສົນໃຈຢາກໄດ້ເຄື່ອງກິລາເນາະ ເຄື່ອງ WAG ພວກເຮົາ ທ່ານສາມາດສັ່ງຊື້ທາງເພຈ WAG ພວກເຮົາໄດ້. ໂຕໜຶ່ງພຽງແຕ່ 250,000 ກີບເນາະ ມີສາມສີ ສີຂາວ ສີຂຽວ ແລ້ວກໍສີສົ້ມເນາະເຈົ້າ. ອາດຈະມີທັງສະຕິກເກີ ອັນໜຶ່ງ 10,000 ກີບ ເປັນເຊັດແມ່ນ 50,000 ກີບເນາະ ຈະມີຫ້າອັນ. ທ່ານສາມາດສະໜັບສະໜູນພວກເຮົາໂດຍການຊື້ເສື້ອກິລາ ຫຼືວ່າຫຼິ້ນກິດຈະກຳນຳພວກເຮົາໄດ້ເນາະເຈົ້າ. ເຮົາຕ້ອງຂໍໂທດທຸກໆທ່ານດ້ວຍເນາະເຈົ້າ ທີ່ວ່າເຮົາບໍ່ສາມາດໄລຟ໌ສົດທາງເພຈໄດ້ ເພາະວ່າຈະຕິດລິຂະສິດໃນການ ລິຂະສິດຂອງທີມຊາດ ຂອງເພງຊາດເນາະເຈົ້າ. ເຮົາມາເລີ່ມເກມກັນຕໍ່ໃນເຄິ່ງເວລາທີໜຶ່ງເນາະ ຫຼັງຈາກພັກກິນນ້ຳເນາະເຈົ້າ. ມາຢູ່ທີ່ຜູ້ຫຼິ້ນເອສໂຕຣິວ ລາກຍາວຂຶ້ນໃສ່ໝາຍເລກ 3 ໃຫ້ອອກໄປກັບຕັນທີມທາງດ້ານຊ້າຍ ໃຫ້ຂຶ້ນໜ້າມາ ຜ່ານຕິກໂນ່ຫຼືບໍ່? ໄປລົບ ຕິກໂນ່ຍັງເຄຍອອກຫຼັງໄປ ໝາຍເລກ 13. ຍັງ 2 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວ ຈາກການຍິງຂອງໝາຍເລກ 7 ເດ້ງລູກທີໜຶ່ງເນາະ ເອກະລາດ ແລະ ໝາຍເລກ 15 ນິວຄິວ ຍິງລູກທີສອງ ເປັນບານເພີ່ມຂອງເອສໂຕຣິວ. ທຸ່ມຂຶ້ນໜ້າມາ ກຳມະການໃຫ້ເປັນບານຊາຍກັບເອສໂຕຣິວ ໄດ້ຟຣີຄິກລູກນີ້. ມາເບິ່ງຟຣີຄິກລູກນີ້ຂອງເອສໂຕຣິວ ເປີດຍາວຂຶ້ນມາທີ່ໜ້າປະຕູ ເຂົ້າມືຜູ້ຮັກສາປະຕູອາເລັກ ໃຫ້ເຂົ້າມາທີ່ແດນກາງ ຄິວ ຄິວມາຜູ້ດຽວແລ້ວ ຄິວ ໂອ້ 3-1 ຄິວ ໂອບໃສ່ ຄິວ ໄປຜູ້ດຽວ ຄິວ ໝາຍເລກ 15 ໄປຜູ້ດຽວເລີຍ ໂອ້ໂຫ ສາມຄົນ ສີ່ຄົນ ເອົາບໍ່ຢູ່ ຜ່ານເຂົ້າມາທີ່ໜ້າປະຕູ ຊົກອອກໄປ ເຄຍຍາວຂຶ້ນມາ ບານຢູ່ທີ່ຕິກໂນ ຕິກໂນອອກໄປທາງດ້ານຂວາ ໃຫ້ມາທີ່ຄິວ 11 ຄິວ 11 ຄືນຫຼັງມາ ອະນຸສັກ ເປີດປ່ຽນຟາກອອກມາທີ່ໝາຍເລກ 6 ບໍ່ເຖິງນິວ ແຕ່ຍັງເກັບບານໄວ້ໄດ້ ເອກະລາດ ໃຫ້ຄືນຫຼັງໄປໂນ ຍັງ 2 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວຈາກເຈົ້າພາບ. ນີ້ເຂົາກໍຄືເກມການແຂ່ງຂັນໃນນັດຊິງຊະນະເລີດ ໄອສ໌ເບີກຄັບ 2026 ເນາະ. ກຳມະການຍັງບໍ່ໃຫ້ຫຼິ້ນຕໍ່ເນາະ ບານທີ່ໝາຍເລກ 77 ໃຫ້ອອກມາ ຄອດເຄຍອອກຂ້າງໄປ. ຕິກໂນຍັງທັນ ໃຫ້ມາ ໂອ້ໂຫ ຍັງຈັບບານບໍ່ດີ ສຳລັບກຳມະການໃຫ້ເປັນບານຟາວໃຫ້ກັບເອສໂຕຣິວ. ເຂົາຈະແຂ່ງຂັນຢູ່ທີ່ສະໜາມເອສໂຕຣິວເນາະເຈົ້າ ເອສໂຕຣິວສະເຕດຽມ ເປັນສະໜາມສະໂມສອນຂອງເຂົາເຈົ້າເລີຍເນາະ. ມາທີ່ໝາຍເລກ 21 ເອສໂຕຣິວ ມາທີ່ໝາຍເລກ 88 ຫັກເຂົ້າໃນ ບານຢູ່ທີ່ແດນກາງ ກັບຄືນມາໝາຍເລກ 88 ປ່ຽນກັບຄືນຫຼັງໄປ ສຳລັບເອສໂຕຣິວເນາະເຈົ້າ ໃຊ້ໝາຍເລກ 77 ເນາະ ທີ່ວ່າເປັນໂຕກິນບານ ຈະໂຍນບານໃຫ້ໝາຍເລກ 77 ຢ່າງດຽວເລີຍເນາະ. ມາທີ່ໝາຍເລກ 7 ເອກະລາດ ໝາຍເລກ 6 ນິວ ເອກະລາດຍັງໄດ້ບານຢູ່ ໃຫ້ເຂົ້າໃນມາ ແຟງ ແຟງແທງອອກມາ ບອນ ໝາຍເລກ 9 ເປີດເຂົ້າໜ້າປະຕູ ແຟງ ນິວຄິວຍັງຍິງ ໂອ້ ແຕ່ຍັງອອກໄປ ແຕ່ເນັ້ນໆ ຂ້າມຜ່ານ ໂອ້ໂຫ ຕິກໂນ. ເປັນບານຕັ້ງເຕະຈາກໜ້າປະຕູຂອງດ້ານເອສໂຕຣິວ ຈາກເຈົ້າພາບໂປຣຕຸເກດ. ນີ້ກໍຄືນັດຊິງຊະນະເລີດການແຂ່ງຂັນໄອສ໌ເບີກຄັບເນາະ ທີ່ WAG ເຮົາມາປ້ອງກັນແຊ້ມ. ມາເບິ່ງວ່າເຮົາຈະຮັກສາແຊ້ມທີສອງໄດ້ຫຼືບໍ່ເນາະ ໃນເກມນີ້. ຖ້າເຮົາຊະນະແມ່ນເຮົາເກັບໄຊຊະນະເຖິງບ້ານເຂົາເຈົ້າເລີຍເນາະ ທີ່ສະໜາມເຂົາເຈົ້າເອງເລີຍ. ຂອງເອສໂຕຣິວ ບານຢູ່ທີ່ອະນຸສັກ ໃຫ້ມາເອກະລາດ ເບິ່ງຈັງຫວະດຽວ ໃຫ້ອອກມາທີ່ຄິວ 11 ຄິວ 11 ແທງມາທີ່ເອກະລາດ ທັນບໍ່ລູກນີ້? ຍັງທັນ ກັບຄືນມາໄດ້ ທີ່ເອກະລາດ ຕົບເຂົ້າ ຍັງໄປໄດ້ ຍັງບໍ່ຜ່ານຜູ້ຫຼິ້ນເອສໂຕຣິວ ເກັບບານມາໄດ້ທີ່ກັບຕັນທີມ ກຳມະການໃຫ້ເປັນບານຟາວໃຫ້ກັບເອສໂຕຣິວ. ບານຢູ່ທີ່ຝັ່ງຊ້າຍ ຜູ້ຫຼິ້ນເອສໂຕຣິວເປີດຍາວຂຶ້ນໜ້າໄປ ຍັງບໍ່ຜ່ານຕິກໂນ ເຄຍອອກຂ້າງໄປ. ຍັງ 2 ປະຕູຕໍ່ 0 ເນາະ WAG 2 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວໄປ. ບານຕັ້ງເຕະຈາກໜ້າປະຕູ WAG. ກຳມະການເປົ່າຫວີດ ຈົບເຄິ່ງເວລາທີໜຶ່ງ. ປາກົດວ່າເຄິ່ງເວລາທີໜຶ່ງ WAG ຍັງຂຶ້ນນຳເອສໂຕຣິວໄປ 2 ປະຕູຕໍ່ 1 ເນາະ. ຄົນທີ່ເຂົ້າມາຮັບຊົມຮັບເຊຍ ກໍຕ້ອງຂໍໂທດທຸກທ່ານຫຼາຍໆ ທີ່ບໍ່ສາມາດໄລຟ໌ສົດທາງເພຈເຟສບຸກເຮົາຂອງ WAG ໄດ້. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ. WAG ເປັນຝ່າຍເຄຍບານກ່ອນ. ບານຍັງຢູ່ທີ່ແດນຫຼັງ. ໃຫ້ຄືນມາທີ່ໂນ່. ເຂົ້າມາແທງກາງແຟງ ຈະໃຫ້ອອກໄປທາງດ້ານຊ້າຍ. ຍັງບໍ່ຜ່ານຜູ້ຫຼິ້ນເອສໂຕຣິວ. ໃນລາຍການນີ້ມີທັງໝົດເນາະ 46 ທີມເຂົ້າຮ່ວມ ຈາກ 50 ປະເທດເນາະ. ອັນທີ່ແຟງ ຂໍອະໄພ ຕິກໂນ່ ເຂົ້າມາທີ່ເອກະລາດ ເອກະລາດ ເອກະລາດ ຕັບເຂົ້າໃນ ເອກະລາດຈະຍິງ ໂອ້ໂຫ ຍັງຖືກຈິ້ມອອກຫຼັງໄປ ເປັນບານເຕະມຸມຂອງ WAG. ຜິດພາດປະການໃດກໍຕ້ອງຂໍໂທດມາ ນະ ທີ່ນີ້ດ້ວຍເນາະເຈົ້າ. ບານຢູ່ທີ່ຕິກໂນ່ ຂວາຊ້າຍ ຍັງຕິດບລັອກຜູ້ຫຼິ້ນຂອງທາງເອສໂຕຣິວ. ມີທັງໝົດ 50 ປະເທດເນາະເຂົ້າຮ່ວມເຈົ້າ. ເປັນບານໂຍນຂອງ WAG. ບານຢູ່ທີ່ແຟງ ແຟງລາກເຂົ້າໃນ ແຟງຫັກເຂົ້າຊ້າຍ ແຟງໄປເອງ ແຟງຍິງ ໂອ້ໂຫ ຍັງເປັນບານອອກຫຼັງໄປ ໃຫ້ເປັນພຽງບານຕັ້ງເຕະຈາກໜ້າປະຕູຂອງດ້ານເອສໂຕຣິວ. ສຳລັບລາຍການນີ້ ເອກະລາດ ແລະ ອານຸສັກເນາະ ສອງອ້າຍນ້ອງໄດ້ເຂົ້າຮ່ວມລາຍການຫຼິ້ນໃນລຸ້ນດຽວກັນ ສອງອ້າຍນ້ອງ. ໂອ້ໂຫ ໂນ່ຈະເຄຍ ແຕ່ຍັງກະຈັງຫວະບານບໍ່ດີ ເຄຍພາດໄປ ເປັນບານທຸບຂອງດ້ານເອສໂຕຣິວ. ແລ້ວກໍຈະເປັນຄູ່ຊິງຊະນະເລີດ ໄອສ໌ເບີກຄັບເນາະ 2026 WAG ພົບເອສໂຕຣິວ ຈາກເຈົ້າພາບໂປຣຕຸເກດ. ອັນນີ້ໝາຍເລກ 30 ຍິງເຂົ້າມືຜູ້ຮັກສາປະຕູ ອາເລັກ. ອາເລັກໃຫ້ເຂົ້າກາງມາ ແຟງໃຫ້ຂຶ້ນຫຼັງໄປ ໂນ່ ໂນ່ເປີດຍາວຂຶ້ນມາ ໂອ້ຍ ເປີດບໍ່ດີ ແຕ່ຍັງໂຊກດີຕິດແຟງ. ມາຢູ່ທີ່ອະນຸສັກ ອອກໄປທາງດ້ານຊ້າຍ ໃຫ້ມາທີ່ເອກະລາດ ເອກະລາດຈັບໄປ ໄປຍັງໄດ້ຢູ່ ເອກະລາດເຂົ້າຊ້າຍ ເອກະລາດຍິງ ຄິວຍິງ ໂອ້ໂຫ ຂ້າມຄານອອກໄປ ໂອ້ໂຫ ຈໍ່ໆເນາະ ແຕ່ວ່າຂ້າມຄານອອກໄປ. ອະນຸສັກຕັດບານມາໄດ້ ເຂົ້າກາງມາ ແຟງປ່ຽນອອກໄປທາງດ້ານຊ້າຍ ໃຫ້ເອກະລາດ ເອກະລາດ ມາໄທເກີ ເອກະລາດລາກເຂົ້າໃນ ເອກະລາດຍັງຫາຈັງຫວະຍິງບໍ່ໄດ້ ຜ່ານເຂົ້າມາແຖວສອງ ປານທີ່ຄິວເຂົ້າຊ້າຍຍິງ ປານທີ່ຜູ້ຫຼິ້ນຂອງ WG ຍິງອີກ ໂອ້ໂຫ ຄິວຍັງຍິງຕິດບລັອກຜູ້ຫຼິ້ນຂອງດ້ານ ຍິງ ເອົ້າ ເປັນປະຕູ ໂອ້ໂຫ WG ເປັນປະຕູທີສາມຈາກການຍິງຂອງໝາຍເລກ 6 ນິວ. 3 ປະຕູຕໍ່ 0 ເນາະ 3 ປະຕູຕໍ່ 1 ເນາະ WAG ຍິງຂຶ້ນນຳເອສໂຕເຣລຈາກເຈົ້າພາບໄປອີກເທື່ອໜຶ່ງເນາະເຈົ້າ ເປັນ 3 ປະຕູຕໍ່ 1 ຈາກການຍິງຂອງໝາຍເລກ 6 ນິວ. ໂອ້ ຈາກບານທີ່ວ່າຈະບໍ່ມີຫຍັງເນາະ ບານມາຢູ່ທີ່ໄທເກີ ເປັນ WAG ເນາະ ທີ່ວ່າເປັນການຄອງບານຫຼາຍກວ່າ. ມາທີ່ໝາຍເລກ 5 ອອກມາທີ່ອະນຸສັກ ອະນຸສັກກໍໃຫ້ກັບຄິວ ແຕ່ຍັງໄປບໍ່ໄດ້ ໃຫ້ຂຶ້ນມາແຟງ ຍັງບໍ່ຜ່ານຜູ້ຫຼິ້ນເອສໂຕເຣລ ໄຕ່ຍາວຂຶ້ນມາ. ມື້ນີ້ໝາຍເລກ 77 ຂອງທາງດ້ານເອສໂຕເຣລຫຼິ້ນບໍ່ອອກເລີຍເນາະ ກອງໜ້າໂຕດຽວ ທີ່ວ່າໂຕກິນບານເນາະ ຜູ້ຫຼິ້ນ WAG ຈັບຢູ່ ຫຼິ້ນບານບໍ່ໄດ້ເລີຍນະເຈົ້າ. ມາທີ່ໝາຍເລກ 5 ໃຫ້ອອກມາທີ່ຄິວ ໝາຍເລກ 15 ຄິວຕົບເຂົ້າໃນ ມາທີ່ອະນຸສັກ ໝາຍເລກ 10 ອະນຸສັກ ສັກຍັງຫຼອກຢູ່ ອະນຸສັກໃຫ້ເຂົ້າຊ້າຍ ປ່ຽນຟາກອອກໄປທາງດ້ານຊ້າຍ ບານຍັງຢູ່ທີ່ນິວ ນິວຕົບເຂົ້າໃນ ນິວຫາຈັງຫວະ ໃຫ້ມາທີ່ອະນຸສັກ ອະນຸສັກແທງເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງເອສໂຕເຣລ ຜູ້ຫຼິ້ນ WAG ຍັງເກັບບານໄດ້ ໃຫ້ຂຶ້ນມາໂນ່ ໝາຍເລກ 4 ມາແຟງອີກເທື່ອໜຶ່ງ ເຂົ້າໃນເອກະລາດ ໜຶ່ງສອງ ກັບອະນຸສັກ ອະນຸສັກປ່ຽນຟາກອອກໄປ ມາທີ່ບອນ ບອນຫັກເຂົ້າມາໃນ ຍັງໄປບໍ່ໄດ້ ກັບຄືນຫຼັງມາ ພອດ ໝາຍເລກ 3 ພອດປ່ຽນຟາກອອກມາທີ່ແຟງ ແຟງເອີ້ນບອກໝູ່ແລ້ວເນາະ ໃຫ້ວ່າເຄື່ອນເອົາບານ ບານຢູ່ທີ່ເອກະລາດ ເອກະລາດຈະໄປຍັງໄປບໍ່ໄດ້ ໃຫ້ມາບອນ ໜຶ່ງສອງ ກັບເອກະລາດອີກເທື່ອໜຶ່ງ. ບານຍັງຢູ່ທີ່ແດນກາງ ບານຢູ່ທີ່ແຟງ ຕອນນີ້ຍັງເປັນການຄອງບານຂອງ WAG ເນາະ ແຟງໃຫ້ຄືນຫຼັງມາໂນ່ ໂນ່ກັບຄືນຫຼັງໄປທີ່ເລັກ. ເປີດຍາວອອກໄປທາງດ້ານຊ້າຍ ຍັງບໍ່ຜ່ານຜູ້ຫຼິ້ນເອສໂຕເຣຍ ແຕ່ໝາຍເລກ 11 ຍັງໄດ້ບານ ໂຍນຍາວມາ ແຮງເກີນໄປ ເຖິງຜູ້ຮັກສາປະຕູ ອາເລັກ. ນີ້ກໍຄືການແຂ່ງຂັນບານເຕະໄຟເບີຄັບເນາະ ເລີຍເຄຍອອກຂ້າງໄປ ເປັນບານໂຍນຂອງເອສໂຕເຣລ. ຕອນນີ້ໄທເກີໝາຍເລກ 7 ຍັງນຳດາວຊັນໂວຢູ່ເນາະ ຖ້າລວມໃນນັດນີ້ຍິງໄປແລ້ວເປັນ 18 ປະຕູ. ສ່ວນໝາຍເລກ 77 ທາງດ້ານເອສໂຕເຣລຍັງ 15 ປະຕູຢູ່ເນາະ. ປີນີ້ໄທເກີຍິງໜ້ອຍກວ່າປີກາຍນີ້ເນາະ ພຽງແຕ່ 17 ປະຕູ, ປີກາຍນີ້ແມ່ນ 21 ປະຕູ. ປີນີ້ແອັດຊິດພຽງສາມປະຕູ. ເອສໂຕເຣລມີການປ່ຽນໂຕຜູ້ຫຼິ້ນເນາະ ເອົາໄປສາມຄົນ. ກັບຄືນມາທີ່ແດນຫຼັງ. ກັບຕັນທີມເປີດຂຶ້ນໜ້າມາ ຍັງບໍ່ຜ່ານໂນ່. ກ້ອງໂມງຕັ້ງມາທີ່ອະນຸສັກ ອະນຸສັກ ແທງ ເອົ້າ ໂອ້ຍ ເກືອບເປັນດີ. ອະນຸສັກຍັງນຳບານ ບານທີ່ຜູ້ຫຼິ້ນເອສໂຕຣິວ ໃຫ້ໄປທາງດ້ານຂວາ ເອົ້າ ຖືກໄທເກີຈິ້ມໄດ້ ບານ ມັນແຕ່ຍາວເກີນໄປສຳລັບບອນ. ຜູ້ຫຼິ້ນຂອງເອສໂຕຣິວເຄຍອອກຂ້າງໄປ ເປັນບານທຸ່ມຂອງທາງດ້ານ WAG. 3 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວຈາກເຈົ້າພາບໂປຣຕຸເກດໄປ 3 ປະຕູຕໍ່ 1. ຕອນນີ້ກໍເຄິ່ງເວລາທີສອງເນາະ. ເອົາ ນິວ ໂອ້ໂຫ ເອົາເຂົ້າໄປ ຄິວ ເກືອບຍາດບານມາໄດ້. ບານຢູ່ທີ່ໝາຍເລກ 5 ກ້ອງ ອອກໄປທາງດ້ານຊ້າຍ ໜຶ່ງສອງກັບນິວ ເຂົ້າມາທີ່ແດນກາງ ແຕ່ຍັງເຖິງແຟ້ງ ຈະໃຫ້ເອກະລາດເນາະ. ເອກະລາດບໍ່ເຖິງ ແຟ້ງໃຫ້ເຂົ້າໃນມາ ຄິວຕັດສິນໃຈຍິງເອງເລີຍລູກນີ້ ຂ້າມຄານອອກໄປ. ເປີດເຂົ້າມາ ຍັງບໍ່ຜ່ານຊັອດ ນິວເອົາບານລົງໄດ້ ໃຫ້ເຂົ້າມາທາງແດນກາງ ເອກະລາດ ເອກະລາດ ໝາຍເລກ 7 ໃຫ້ມາທີ່ແຟ້ງ ໝາຍເລກ 8 ແຟ້ງ ກ້ອງມາທີ່ໝາຍເລກ 15 ຄິວ ຕົບຍາວເຂົ້າໄປ ຄິວ ຕົບແລ່ນໄປ ຄິວຜ່ານເຂົ້າມາແຖວສອງ ມາທີ່ເອກະລາດ ເອກະລາດຫຼອກຈັງຫວະໜຶ່ງ ເຂົ້າຊ້າຍ ເອກະລາດຍິງເອງ ຕິດບລັອກຜູ້ຫຼິ້ນຂອງທາງເອສໂຕຣິວ. ຍັງຊ່ອຍກັນເກັບບານຄືນມາໄດ້ ໝາຍເລກ 8 ແຟ້ງ ຍິງເອງລູກນີ້ ເຂົ້າມືຜູ້ຮັກສາປະຕູເອສໂຕຣິວ. ເປີດຍາວຂຶ້ນມາ ຍັງບໍ່ຜ່ານ ໂນ່ ໂນ່ບານລົງໄດ້ ໂນ່ຕົບເຂົ້າໃນ ໃຫ້ມາທີ່ໝາຍເລກ 13 ຕິກໂນ່ ປ່ຽນຟາກອອກໄປທາງດ້ານຊ້າຍ ໃຫ້ມາທີ່ນິວ ນິວໜຶ່ງສອງບອນ ບອນລາກໃສ່ເຂົ້າໃນ ຜ່ານເຂົ້າມາແຖວສອງ ຕິດບລັອກຜູ້ຫຼິ້ນຂອງເອສໂຕຣິວ ອອກຫຼັງໄປ. ບານເຕະມຸມຂອງ WAG ເນາະ. ມາທີ່ແຟ້ງ ໃຫ້ມາທີ່ເອກະລາດ ເອກະລາດຍິງ ຍັງຕິດບລັອກຜູ້ຫຼິ້ນຂອງທາງດ້ານເອສໂຕຣິວ. ໂອ້ ນິວຈະເອົາບານລົງ ຍັງເອົາບານລົງບໍ່ໄດ້ ບານຢູ່ທີ່ຜູ້ຫຼິ້ນເອສໂຕຣິວ ສວນກັບຂຶ້ນມາ ຍັງບໍ່ຜ່ານພອດ ກຳມະການໃຫ້ເປັນບານຟາວເນາະ ກັບໝາຍເລກ 77 ໄປດຶງຂອງດ້ານພອດ. ຫຼິ້ນໄວເລີຍເນາະ ສຳລັບຜູ້ຫຼິ້ນຂອງ WAG. ບານຍັງຢູ່ທີ່ເອກະລາດ ປ່ຽນອອກມາທາງດ້ານຂວາ ບານເຖິງແຟ້ງ ແຟ້ງໃຫ້ມາຕິກໂນ່ ຕິກໂນ່ໃຫ້ເຂົ້າກາງມາ ເອກະລາດ ໂອ້ໂຫ ຈັບບານຍາວເກີນໄປ ຖືກຕັດມາໄດ້ ກັບຕັນທີມເອສໂຕຣິວ. ກຳມະການໃຫ້ເປັນບານຟາວກັບເອສໂຕຣິວ. ກຳມະການໃຫ້ພັກກິນນ້ຳກ່ອນເນາະ. 3 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວຈາກເຈົ້າພາບໂປຣຕຸເກດໄປ. ດຽວເຮົາມາຊົມເກມກັນຕໍ່. ຂອບໃຈກອງເຊຍເນາະ, ຂອບໃຈ 3,000 ຄົນ 3,700 ກວ່າຄົນເນາະ ທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈນ້ອງໆ WG ພວກເຮົາ. ຂອບໃຈທຸກໆທ່ານດ້ວຍນະເຈົ້າ. ມາຢູ່ທີ່ຜູ້ຫຼິ້ນຂອງເອສໂຕຣິລ ມາຢູ່ທີ່ດ້ານຂວາ ໃຫ້ເຂົ້າກາງມາທີ່ກັບຕັນທີມ. ໄປ ອະນຸສັກສຽບດັກໄວ້ ແຕ່ຍັງບໍ່ຜ່ານ. ບານຍັງຢູ່ຜູ້ຫຼິ້ນຂອງ WG ເອກະລາດ ໄປຍາວຂຶ້ນໄປ ເອກະລາດ ເອກະລາດຫັກເຂົ້າຂວາ ເອກະລາດ ໄດ້ຈັງຫວະ ຍັງບໍ່ໄດ້ຈັງຫວະ ໂອ້ໂຫ ຍັງບໍ່ໄດ້ຈັງຫວະຊ້ຳແລ້ວລູກນີ້. ມາທີ່ຜູ້ຫຼິ້ນຂອງເອສໂຕຣິລ ໝາຍເລກ 6 ໃຫ້ມາທີ່ກັບຕັນທີມ. ມາທີ່ໝາຍເລກ 30 ໂອ້ໂຫ ຢູ່ຈັງຫວະໜ້ອຍໜຶ່ງເນາະ ເລັກເຄຍຍາວຂຶ້ນໄປ. ມາທີ່ໝາຍເລກ 10 ອະນຸສັກ. ໂອ້ໂຫ ຈັງຫວະນີ້ ອະນຸສັກ ອະນຸສັກໄປຜູ້ດຽວ ໂອ້ໂຫ ຈະແທງໃຫ້ກັບນິວ. ກາງໃຫ້ເປັນບານພາຍກັບເອສໂຕຣິລ. ອາທີຄິວຍ້າຍບານມາໄດ້ ໃຫ້ອອກມາ ແຟງ ໂອ້ໂຫ ຈະແທງໃນ ເອົ້າ ແຕ່ເອກະລາດ ທະລຸ ເກືອບເຖິງ ສຳລັບໝາຍເລກ 7. ອາທິດເອສໂຕຣິລ. ໃຫ້ອອກໄປທາງດ້ານຂວາ ເປີດຍາວຂຶ້ນໜ້າມາ ຍັງບໍ່ຜ່ານນິວ ແຕ່ນິວຍັງນຳ ບານປ້ຳກັນຢູ່ທີ່ດ້ານຊ້າຍ ອອກມາທີ່ນິວ ຍັງໄດ້ຢູ່ ອອກມາທີ່ແຟງ ແຟງກັບຄືນຕັ້ງໃໝ່ທີ່ໂນ່ ໂນ່ກັບຄືນຫຼັງໄປ. ໃຫ້ມາແຟງ Move one, he can sit down. ໃຫ້ເຂົ້າໃນ ບານຢູ່ທີ່ແຟງ ແຟງອອກມາຕິກໂນ່ ໃຫ້ຄືນຫຼັງໄປ. ບານນຳແລ້ວນະ ທາງ WG ພວກເຂົາກໍຄ່ອຍໆຫຼິ້ນໄປ. ເປີດອອກຂ້າງມາ ບານເຖິງຄິວ 15 ຄິວຕົບເຂົ້າໃນ ຄິວຍິງເອງເລີຍ ຕິດເຊບຜູ້ຮັກສາປະຕູ ຍັງບໍ່ອອກເນາະ. ອັນນີ້ຍັງຢູ່ທີ່ຜູ້ຫຼິ້ນຂອງທາງດ້ານເອສໂຕຣິລ ໝາຍເລກ 19 ເອົ້າ ຖືກຕັດບານມາໄດ້ ແຟງ ແຟງຍັງຢູ່ທີ່ເສົາມຸມ ໃຫ້ໜຶ່ງສອງ ຜ່ານເຂົ້າມາແຖວສອງ ຍັງບໍ່ມີໃຜ ຕໍ່ເອກະລາດຍັງນຳເກັບມາໄດ້. ເປັນບານອອກຂ້າງໄປ ບານທຸ່ມຂອງທາງດ້ານ WAG. ເອົາມາທີ່ບອນ ນອອກມາແປ້ງ ແປ້ງຫັກເຂົ້າໃນ ຍິງເອງລູກນີ້ ໂອ້ໂຫ ຍັງຕິດເຊບ ຊ້ຳ ເປັນປະຕູ ໂອ້ໂຫ WAJ ໄດ້ປະຕູທີສີ່ ຈາກການຍິງຊ້ຳຂອງໝາຍເລກ 5 ຈ້ວງ. 4 ປະຕູຕໍ່ 1 ເນາະ WAG ຂຶ້ນນຳເອສໂຕຣິວໄປ ຈາກການຍິງຂອງໝາຍເລກ 5. WAG ຍິງຂຶ້ນນຳເອສໂຕຣິວຈາກເຈົ້າພາບໄປ 4 ປະຕູຕໍ່ 1 ຈາກການຍິງຂອງໝາຍເລກ 5 ເນາະເຈົ້າ. ໃນນັດຊິງຊະນະເລີດ ໄອເບີຄັບ 2026 ຢູ່ທີ່ປະເທດໂປຣຕຸເກດ ເປັນເຈົ້າພາບ ແຕ່ເຮົາກໍເຈີກັບເຈົ້າພາບເນາະ ໂປຣຕຸເກດ ທາງນັ້ນເຈົ້າພາບ ເຕະຢູ່ທີ່ສະໜາມຂອງເອສໂຕຣິວເລີຍເນາະເຈົ້າ. ນີ້ກໍຄືສະໜາມເຈົ້າບ້ານເອສໂຕຣິວ ເປັນສະໂມສອນຂອງເອສໂຕຣິວເລີຍເນາະເຈົ້າ ສະເພາະສະໜາມນີ້. ໃຫ້ຄືນຫຼັງມາ ຫາທີ່ເລັກ ເລັກອອກມາທີ່ໂນ່. ເສັ້ນທາງສູ່ແຊ້ມເຮົາໃກ້ຈະມາຮອດເຖິງແລ້ວເນາະ ເວລາຍັງອີກບໍ່ດົນ. ຍິງຍັງຕິດໂນ່ ຍິງອີກຈັງຫວະໜຶ່ງ ຂ້າມຄານອອກໄປ ເປັນບານຕັ້ງເຕະຈາກໜ້າປະຕູຂອງດ້ານ WAG. ຂອບໃຈ 4,000 ຄົນເນາະ ທີ່ເຂົ້າມາຮັບຊົມເກມການແຂ່ງຂັນໃນນັດນີ້. ເລັກເປີດຍາວຂຶ້ນມາ ບານຢູ່ທີ່ເອກະລາດ ເອກະລາດລາກເຂົ້າໃສ່ຕັນທີມ ເອກະລາດເອົາເຂົ້າຂວາ ຫັກເຂົ້າຊ້າຍ ເອກະລາດຍິງຊ້າຍ ໂອ້ໂຫ ຕຳຄານ ຜູ້ຮັກສາປະຕູ ປັດໄດ້ຫຼືບໍ່ເນາະ? ກຳມະການໃຫ້ເປັນບານ ຕຳຄານອອກຫຼັງໄປ. ຕອນນີ້ WAG ປ່ຽນສຳຮອງລົງໄປແລ້ວນະ ໃນໝາຍເລກ 12 ໄອຄຳ, ໝາຍເລກ 14 ເປົາ, ໝາຍເລກ 16 ຄູເປີ. ບານທີ່ໝາຍເລກ 6 ນິວ ໃຫ້ຄືນຫຼັງມາ. ໂນ່ໃຫ້ເຂົ້າກາງມາແຟງ ແຟງໂຍນຍາວເຂົ້າໄປ ທັນບໍ່ລູກນີ້? ເກືອບທັນ ສຳລັບໄອຄຳ ການໃຫ້ເປັນບານຟາຍກັບເອສໂຕຣິວ. ປ່ຽນຟາກອອກໄປທາງດ້ານຂວາ ໜຶ່ງ ເອສໂຕຣິວ. ຕອນນີ້ WAG ເຮົາຂຶ້ນນຳເອສໂຕຣິວຈາກເຈົ້າພາບໂປຣຕຸເກດໄປເນາະ 4 ປະຕູຕໍ່ 1 ໃນນັດຊິງຊະນະເລີດ. ເສັ້ນທາງການສູ່ແຊ້ມເນາະ ໃກ້ຈະມາເຖິງແລ້ວ ໃນອີກເວລາບໍ່ດົນ. ບານທີ່ເອກະລາດ ເອກະລາດລາກໃສ່ ເອກະລາດຫັກເຂົ້າຊ້າຍ ຈະໄປ ຜິດຈັງຫວະໜ້ອຍໜຶ່ງລະ ສຳລັບເອກະລາດ. ໝາຍເລກ 7 ປ່ຽນອອກໄປທາງດ້ານຊ້າຍ ບານຢູ່ທີ່ນິວ. ຈິ້ມອອກຫຼັງໄປ ບານເຕະມຸມຂອງ WAG. ອັນນີ້ປ່ຽນຄິວ 15 ອອກເນາະ ເອົາ 14 ເປົາເຂົ້າໄປຫຼິ້ນແທນ. WAG ເຮົາກໍປ່ຽນສຳຮອງລົງໄປຫຼິ້ນ. ເປີດອອກມາ ພິກເອົາບານລົງ ຍັງບໍ່ຜ່ານຜູ້ຫຼິ້ນຂອງເອສໂຕຣິວ. ທີ່ໝາຍເລກ 30 ເອົາຍາວຂຶ້ນມາ ເອົາຍັງແລ່ນກົດດັນ ປ່ຽນຟາກອອກມາ ໝາຍເລກ 77 ໂຫ ໂນຍັງນຳມາ ຈິ້ມທັນເນາະ ສຳລັບໝາຍເລກ 4 ຂອງ WAG. ມາທີ່ແຟງ ແຟງຍັງຈັບໄປ ຍັງໄດ້ຢູ່ ໂອ້ໂຫ ແຟງຍັງນຳເກັບບານມາໄດ້ ໃຫ້ມາໂນຄືນຫຼັງໄປ ຊັນນີເປີດຍາວຂຶ້ນມາ WAG ປ່ຽນຜູ້ຮັກສາປະຕູແລ້ວເນາະ ເອົາອາເລັກອອກແລ້ວເອົາຊັນນີເຂົ້າໄປຫຼິ້ນແທນ. ບານຍັງຢູ່ທີ່ແດນກາງ ໝາຍເລກ 8 ຂອງເອສໂຕຣິວ ມາໝາຍເລກ 6 ໝາຍເລກ 6 ລາກເຂົ້າໃນ ໃຫ້ຄືນຫຼັງມາ ກັບຕັນທີມໃຫ້ເຂົ້າໃນ ໃຫ້ອອກມາທີ່ໝາຍເລກ 30 ຈະດວນກັບໂນ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ຍິງ ໂອ້ໂຫ ເປັນປະຕູ ໂອ້ໂຫ ຈາກການຍິງຂອງໝາຍເລກ 77 ຂອງດ່ານເອສໂຕຣິວ ຕີຕື້ນຂຶ້ນມາ 2 ປະຕູຕໍ່ 4. ເອສໂຕຣິວນຳຂຶ້ນມາແລ້ວເນາະ 2 ປະຕູຕໍ່ 4. ແລະສຸດທ້າຍກຳມະການເປົ່າວີດຈົບເກມການແຂ່ງຂັນ ຜົນປາກົດວ່າ WAG ເອົາຊະນະເອສໂຕຣິວ ທີມຈາກເຈົ້າພາບໄປ 4 ປະຕູຕໍ່ 2. ເຮົາສາມາດເຮັດໄດ້ແລ້ວເນາະ ເປັນແຊ້ມໃນລາຍການນີ້ ຮັກສາແຊ້ມ ຄອງແຊ້ມໄດ້ໄປແລ້ວເນາະ.